ສາວກຳລັງຫາຫອຍ. ທຸກຄົນເອີຍ ໜ້າຈະແມ່ນເຮືອນນະທຸກຄົນ. ອ້າວ ຄັບ ສະບາຍດີທຸກຄົນ ສະບາຍດີ FC ບ່າວຕາທຸກຄົນ. ມື້ນີ້ບ່າວຕາກະຊິເຂົ້າປ່າຄືເກົ່າທຸກຄົນເລີຍ. ບ່າວຕາກະຊິໄປພິສູດລະເບິ່ງໝູ່ບ້ານຮ້າງໃນຕີນພູເຂົາ. ກ່ອນຊິເດີນທາງຕີນພູເຂົາ ໄປໝູ່ບ້ານຮ້າງ ໃນໝູ່ບ້ານທີ່ເຂົາເຈົ້າຢູ່ຕາມຕີນພູເຂົາທຸກຄົນ. ມື້ນີ້ບ່າວຕາກະຊິໄປໃຫ້ຂະໜົມ ແລ້ວກະມີເສື້ອຜ້າທຸກຄົນ ເພື່ອຢາກໄປເບິ່ງບ້ານລັບແລ ບໍ່ແມ່ນງ່າຍທຸກຄົນເລີຍ. ເພາະວ່າບ່າວຕາກ່ອນຊິເຂົ້າໝູ່ບ້ານນີ້ຕ້ອງມີຊາວບ້ານໄປສົ່ງກ່ອນທຸກຄົນ. ຊິເລາະພຸ້ນ ຂຶ້ນຕີນພູເຂົາ ໝູ່ບ້ານທີ່ເຈັດຫຼັງຄາເຮືອນຕາມຕີນພູເຂົາ. ຊ່ວງນີ້ເຂົາເຈົ້າກະເຮັດໄຮ່ເຮັດສວນຕາມພູເຂົາ ກໍເລີຍບໍ່ໄດ້ພໍ້ໃນໝູ່ບ້ານມື້ນັ້ນ. ມື້ນີ້ກະຊິໄດ້ພໍ້ຫຼືບໍ່ທຸກຄົນ. ໄປນອນເລີຍທຸກຄົນເອີຍ ໄປນອນເລີຍພີ່ນ້ອງ ໄປນອນປະມານຄືນໜຶ່ງຈຶ່ງໄດ້ກັບທຸກຄົນເອີຍ. ຕອນນີ້ຮອດເວລາປະມານ 10 ໂມງແລ້ວທຸກຄົນເອີຍ. ເພື່ອຊິຮອດຕີນພູເຂົາກະປະມານ 3 ໂມງແລງເດ້ ບ່ອນໝູ່ບ້ານເຈັດຫຼັງຄາເຮືອນ. ຕອນນີ້ຊາວບ້ານເຂົາເຈົ້າກະກຳລັງຊິໄປສົ່ງບ່າວຕາຂ້າມເຊລະນອງກ່ອນທຸກຄົນເດ້. ເອົາ ທຸກຄົນ ຕອນນີ້ມາຮອດຝັ່ງແລ້ວທຸກຄົນເດ້. ເພາະວ່າເຈົ້າຂອງບ້ານເພິ່ນກໍຊິບອກເສັ້ນທາງກ່ອນ ຖ້າບໍ່ໄດ້ບອກກໍຄືບ່າວຕາຊິຫຼົງທາງເດ້. ໃກ້ຊິຮອດຕີນພູເຂົາເດີທຸກຄົນ ເພື່ອຊິໄດ້ເບິ່ງໝູ່ບ້ານທີ່ຕາມຕີນພູເຂົາ. ວ້າວ ນີ້ກະຊິຮອດໝູ່ບ້ານຮ້າງແລ້ວເດີທຸກຄົນ ກໍເລີຍເສັ້ນທາງມັນກະຊິຍາກແດ່ ໃກ້ຊິຮອດໝູ່ບ້ານທີ່ເຈັດຫຼັງຄາເຮືອນໃນຕີນພູເຂົາ. ຕອນນີ້ກໍຄືມາຮອດໝູ່ບ້ານ ຮອດໝູ່ບ້ານແລ້ວເດີທຸກຄົນ ຮອດໝູ່ບ້ານທີ່ບ່າວຕາກະຊິຂຶ້ນໄປຖາມຂ່າວໆເດ້ທຸກຄົນເອີຍ. ບ້ານນີ້ລະພີ່ນ້ອງ ເຈັດຫຼັງຄາເຮືອນທຸກຄົນ ຍັງງຽບຄືເກົ່າທຸກຄົນ ມື້ນີ້ທຸກຄົນເອີຍ. ເອົ້າ ບ່າວຕາກະຊິຂຶ້ນຖາມ ເອົ້າ ໄດ້ເຈີໝາໂຕໜຶ່ງເລີຍທຸກຄົນ. ໄດ້ພໍ້ໝາໂຕໜຶ່ງ ແຕ່ຄົນບໍ່ໄດ້ເຫັນເລີຍ. ເອົ້າ ມາຮອບນີ້ກໍຄືເຮືອນຫຼັງນີ້ເຂົາເຈົ້າມ້າງມາຮຽບຮ້ອຍທຸກຄົນເອີຍ ເຫັນບໍ່? ເຮືອນບ້ານຮ້າງ ເຈັດຫຼັງຄາເຮືອນ. ງຽບ ງຽບຄືເກົ່າເລີຍ. ສະບາຍດີ. ມີຄົນຢູ່ເຮືອນບໍ່? ຍັງບໍ່ມີເລີຍທຸກຄົນເອີຍ. ໄປຊົມໄປນຳກັນພີ່ນ້ອງ. ເອົ້າ ພໍໄດ້ໝາໂຕໜຶ່ງ. ເຮືອນຫຼັງນີ້ກໍບໍ່ເຫັນທຸກຄົນເລີຍ ເຫັນບໍ່ພີ່ນ້ອງ? ມີແຕ່ເຮືອນຮ້າງ ມີແຕ່ເຈົ້າມ້າງໝົດເລີຍທຸກຄົນ. ໄປຮອບສອງກໍບໍ່ເຫັນຊ້ຳ. ເຫັນແຕ່ໝາໂຕໜຶ່ງ. ງຽບເລີຍ ບໍ່ມີໃຜເລີຍທຸກຄົນເອີຍ. ດຽວບ່າວຕາກໍຊິເລາະໄປພຸ້ນທຸກຄົນ. ເຮໂລ ສະບາຍດີ ມີຄົນຢູ່ບ້ານບໍ່? ເຮໂລ ງຽບເລີຍ. ອັນນີ້ແມ່ນເຂົາເຈົ້າກະຊິກຽມເຮັດໄວ້ບ່ອນໄກ່ໄຂ່ທຸກຄົນ ເຫັນບໍ່? ເຂົາເຈົ້າຕ້ອງເຮັດເຮືອນໄກ່ໄຂ່ ເປັນແບບນີ້ທຸກຄົນ. ເອົາ ໂອ້ ສູງຂະໜາດເລີຍ ສານເຂົາເຈົ້າຕາກເຂົ້າ. ງຽບຕຶບເລີຍ ບໍ່ມີໃຜເລີຍທຸກຄົນ. ມີແຕ່ປ່າ ມີແຕ່ດົງ. ຈຸດນີ້ກໍຮອດຈຸດບ່ອນເຂົາເຈົ້າກະຊິຕຳເຂົ້າຄືເກົ່າ. ນີ້ ເຫັນບໍ່ພີ່ນ້ອງ? ບ່ອນເຂົາເຈົ້າຕຳເຂົ້າ ເຂົາເຈົ້າຕ້ອງເຮັດຮ່າງແບບນີ້ ເຮັດຕຸບນີ້ເລີຍ. ເຮືອນຫຼັງນີ້ກໍງຽບ ມືດຕຶບເລີຍ ບໍ່ມີຮອດຄົນເລີຍທຸກຄົນເລີຍ. ເອົາ ທຸກຄົນ ຈະໄດ້ບ່າວຕາກໍຊິຂຶ້ນໄປ ມາຮອບທີສອງກໍບໍ່ມີໃຜ ເຫັນແຕ່ໝາໂຕໜຶ່ງ ໝູກໍບໍ່ມີເລີຍ. ຮອບຊຸດກ່ອນໆ ກໍຄືບ່າວຕາໄດ້ເຫັນງົວ ແລ້ວກໍມີໝູ ມີຄົນຢູ່ໃນເຮືອນຫຼັງນີ້ ແຕ່ບ່າວຕາກໍບໍ່ເຫັນ. ໂອ້ ໝາກນາວໂຄດດົກເລີຍ ເຂົາເຈົ້າປູກ. ນ້ອຍ ເສັ້ນທາງ ຕອນນີ້ບ່າວຕາກໍຊິຈອດປະລົດຢູ່ທີ່ພຸ້ນເລີຍພີ່ນ້ອງ ລົງບໍ່ໄດ້ ເພາະວ່າມັນຊັນມັນສູງ. ຍັງອີກໝູ່ບ້ານໜຶ່ງ ບ່າວຕາກໍຊິໄປໄດ້ຮັບຊົມນຳກັນພີ່ນ້ອງ ປະມານສອງຫຼັງຄາເຮືອນ. ໄປ ໄປນຳກັນເລີຍ. ເບິ່ງເສັ້ນທາງ ມັນງ່າຍ ເພື່ອຈະໄປເບິ່ງເຂົາເຈົ້າຢູ່ຕາມຕີນພູເຂົາ ໝູ່ບ້ານຢູ່ກັບພູເຂົາເດີທຸກຄົນ. ໂອ້ ໄດ້ຍິນສຽງເດັກນ້ອຍໄຫ້. ສຸດຍອດເລີຍເສັ້ນທາງ ສຸດຍອດຫຼາຍເລີຍທຸກຄົນ. ວ້າ ທຸກຄົນ ໂອ້ ໝູ່ບ້ານທຸກຄົນ ເຫັນບໍ່? ຫຼັງຄາເຮືອນປະມານສອງຫຼັງຄາເຮືອນເບິ່ງ. ໂອ້ ບ້ານເຂົາເຈົ້າທຸກຄົນເອີຍ ເບິ່ງພີ່ນ້ອງ ໄດ້ຍິນສຽງໝາ ສຽງແບ້ ສຽງເດັກນ້ອຍໄຫ້. ໄປ ໄປນຳກັນເລີຍພີ່ນ້ອງ ໄປນຳກັນ. ເບິ່ງທຸກຄົນ ເສັ້ນທາງເພື່ອຊິລົງເຖິງໝູ່ບ້ານກໍບໍ່ແມ່ນເລື່ອງງ່າຍເລີຍທຸກຄົນ ເຫັນບໍ່ພີ່ນ້ອງ? ໂອ້ ໂຄດຍາກເລີຍ. ໂອ້ ຝົນຕົກໄປບໍ່ໄດ້ເລີຍທຸກຄົນ. ລົດກໍລົງບໍ່ໄດ້ ລົດລົງບໍ່ໄດ້ເລີຍຈຸດນີ້. ຕອນນີ້ບ່າວຕາກະໃກ້ຊິຮອດໝູ່ບ້ານແລ້ວທຸກຄົນ. ຈອດລົດປະຢູ່ທາງພຸ້ນ ຖ້າເອົາລົດມາກໍຄືເພື່ອຊິບືນຂຶ້ນບໍ່ໄດ້ທຸກຄົນເອີຍ ກໍເລີຍບ່າວຕາຕ້ອງຍ່າງເອົາອີກ. ໄດ້ຍິນສຽງໝາ ຊິເຂົ້າໝູ່ບ້ານແລ້ວເດີທຸກຄົນເດີ. ໝູ່ບ້ານທີ່ຢູ່ຕາມຕີນພູເຂົາພີ່ນ້ອງ ເຫັນບໍ່? ເຮືອນເຂົາເຈົ້ານ້ອຍໆເລີຍທຸກຄົນ. ທາງนู้ນກໍຈະເປັນຕີນພູເຂົາ ເຂົາເຈົ້າເຮັດໄຮ່ເຮັດສວນນະພີ່ນ້ອງ. ອັນນີ້ກໍຄືໝູ່ບ້ານເດີທຸກຄົນ ເຫັນບໍ່? ໂອ້ ມີແຕ່ເຮືອນນ້ອຍໆເລີຍທຸກຄົນເອີຍ. ເອົາ ມີຫຼັງຄາຄືກັນທຸກຄົນ. ໂອ້ ໝູ່ບ້ານ ໝູ່ບ້ານນ້ອຍໆເລີຍ. ເອົາ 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 ຊິເຂົ້າໄດ້ຢູ່ບໍ່ທຸກຄົນ? ໄດ້ຍິນສຽງໝາເຫົ່າເລີຍ. ໂອ້ ເອົາ ຊິເຂົ້າໄດ້ຢູ່ບໍ່ນໍພີ່ນ້ອງເອີຍ? ໝາເຂົາເຈົ້າເຂົ້າມາເລີຍ. ນີ້ທຸກຄົນ ນີ້ເຫັນບໍ່? ດຽວມາຕາກະຊິໄປເລາະໄປເບິ່ງພີ່ນ້ອງ. ໝູ່ບ້ານນີ້ກະເປັນເຮືອນນ້ອຍໆເລີຍທຸກຄົນ ຕາມຕີນພູເຂົາພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ? ອັນນີ້ກະຊິເປັນໝູ່ບ້ານທີສອງນະທຸກຄົນ. ໝູ່ບ້ານທີໜຶ່ງກະຄືປະມານແປດຫຼັງຄາເຮືອນ. ໝູ່ບ້ານນີ້ກະຄືຫຼາຍຢູ່ຫຼັງຄາທຸກຄົນ ແຕ່ຫຼັງຄານ້ອຍໆເລີຍ. ນີ້ເຫັນບໍ່ພີ່ນ້ອງ? ໝູ່ບ້ານຢູ່ຕາມຕີນພູເຂົາຂອງຊົນເຜົ່າບຣູ ໃຫ້ FC ໄດ້ຮັບຊົມທຸກຄົນ. ນີ້ ອັນນີ້ບ່ອນເຂົາເຈົ້າກະຊິເຮັດເກືອໝູ ເກືອເປັດ ເກືອໄກ່ ເຂົາເຈົ້າຕ້ອງເອົາໄມ້ມາປາດໄມ້ທຸກຄົນເອີຍ ເຫັນບໍ່? ມາຕັດໄມ້. ນີ້ເປັນເຮືອນນ້ອຍໆ ເຮືອນຫຼັງນ້ອຍໆ ນ້ອຍໆ ຕາມຕີນພູເຂົາຢູ່ບັນດອຍພີ່ນ້ອງເອີຍ. ນີ້ ອັນນີ້ກະຄືບ່ອນເຂົາເຈົ້າກະຊິລ້ຽງໄກ່ລ້ຽງແບ້ພີ່ນ້ອງ ຄອກໄກ່ຄອກແບ້. ອັນນີ້ກະຊິເປັນຫຼັງຄາເຮືອນເດ້ພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຫຼັງຄາເຮືອນທາງນີ້ ແປດຫຼັງຄາທຸກຄົນ. ນີ້ເຫັນບໍ່? ໝູ່ບ້ານເຂົາເຈົ້າຢູ່ນີ້ເລີຍທຸກຄົນ. ແນມເບິ່ງທາງໃດຕີນພູເຂົາ ໝູ່ບ້ານນີ້ກະປະມານເກົ້າຫຼັງຄາ. ໝູ່ບ້ານນີ້ກະຄືເຂົາເຈົ້າເຮັດເຮືອນນ້ອຍໆ ນ້ອຍໆ ຕາມຕີນພູເຂົາ. ເຮືອນເຂົາເຈົ້າກະຊິເປັນແອ້ມດ້ວຍໄມ້ເຫ້ຍໄມ້ກະແຕະເລີຍ ເຫັນບໍ່ພີ່ນ້ອງ? ບໍ່ວ່າຈະເປັນມຸງຫຼັງຄາກະໄມ້ກະແຕະໄມ້ເຫ້ຍ. ເອົາ ທຸກຄົນ ອັນນີ້ບ່ອນເຂົາເຈົ້າກະຊິຕຳເຂົ້າເລີຍທຸກຄົນ ເຫັນບໍ່? ເຂົາເຈົ້າຕັດໄມ້ໃຫຍ່ໆ ແລ້ວເຂົາເຈົ້າກະມາຕຳເຂົ້າຂອງຊົນນະບົດ ຊົນເຜົ່າບຣູຢູ່ຕີນພູເຂົາ. ມາໝູ່ບ້ານນີ້ກະໄດ້ພໍ້ໝູສອງໂຕ. ໂອ້ ເພື່ອຊິໄດ້ຮັບຊົມໝູ່ບ້ານນີ້ບໍ່ແມ່ນເລື່ອງງ່າຍເລີຍ ໝູ່ບ້ານທຸກຄົນເລີຍ ໂຄດໄກຂະໜາດເລີຍ 10 ຫຼັງຄາເຮືອນເລີຍທຸກຄົນ ໝູ່ບ້ານນີ້ເດີພີ່ນ້ອງ. ອັນນີ້ບ່ອນເຂົາເຈົ້າກະຊິຕາກເຂົ້າຕາກນ້ຳ ເຫັນບໍ່? ເຂົາເຈົ້າຕ້ອງເຮັດສານສູງໆແບບນີ້ ເຫັນບໍ່? ຫຼັງຈາກນັ້ນເຂົາເຈົ້າຕາກເຂົ້າ ເຈົ້າຕ້ອງເຂົ້າປີນພູເຂົາເດ້ ໄປເຮັດໄຮ່ເຮັດສວນຢູ່ພຸ້ນທຸກຄົນ. ປະມານສ່ຳນີ້ໝູ່ບ້ານນີ້ທຸກຄົນເດ້. ທຸກຄົນ ອັນນີ້ກະຄືບ່ອນເຂົາເຈົ້າກະຕຳເຂົ້າທຸກຄົນເອີຍ ເຫັນບໍ່ພີ່ນ້ອງ? ເຮືອນເຂົາເຈົ້າຕຳເຂົ້າ ມີໄກ່ໄປພ້ອມ. ນີ້ ເຫັນບໍ່? ເຂົາເຈົ້າຕຳເຂົ້າຍັງໃໝ່ໆເລີຍພີ່ນ້ອງ ໝູ່ບ້ານນີ້ທຸກຄົນ. ບອມຕາກະເດີນທາງມານີ້ຄົບສາມໝູ່ບ້ານເລີຍທຸກຄົນ ແຕ່ຍັງບໍ່ໄດ້ພໍ້ຊາວບ້ານເດ້ ໄດ້ພໍ້ແຕ່ໝາ ແລ້ວກະມີໝູ ມີງົວເລີຍທຸກຄົນ. ສະບາຍດີ ມີຄົນຢູ່ເຮືອນບໍ່? ມີຄົນຢູ່ບໍ່? ສະບາຍດີເດີ. ງຽບເລີຍທຸກຄົນເອີຍ ເຫັນແຕ່ໝາກັບງົວທຸກຄົນ. ໝູ່ບ້ານນີ້ເດ້ທຸກຄົນ ເຫັນບໍ່? ເຮືອນເຂົາເຈົ້າມັນແປກຫຼາຍ ເປັນເຮືອນນ້ອຍໆ ເຂົາເຈົ້າມຸງດ້ວຍໄມ້ເຫ້ຍໄມ້ກະແຕະພີ່ນ້ອງ ເຫັນບໍ່? ເພາະວ່າມື້ນີ້ບອມຕາກະບໍ່ໄດ້ພໍ້ຊາວບ້ານຄືເກົ່າ ໄດ້ພໍ້ແຕ່ສັດເຂົາເຈົ້າລ້ຽງ. ຜູ້ສາວກຳລັງຫາຫອຍ. ເຫັນບໍ່? ເປັນຖ້ຳທາງພຸ້ນ ພີ່ນ້ອງ ຖ້ຳ. ອ້າວ ເບິ່ງພີ່ນ້ອງ ເປັນໂພງຫຼາຍເລີຍທຸກຄົນ. ໜ້າກົວຫຼາຍ. ເຮີ້ຍ ໃຜນະ? ເອົາ ເອົາ ໄປແລ້ວ ໄປແລ້ວ. ຖ້າມັນໄດ້ຍິນສຽງຄົນມັນໄປເລີຍເດ້ພີ່ນ້ອງ. ອັນນີ້ຜູ້ສາວກໍບໍ່ມີຜ້າຖົງ ບໍ່ມີເສື້ອຜ້ານຸ່ງ. ຜູ້ສາວ ຜູ້ສາວໃນປ່າເລິກພີ່ນ້ອງ. ໜາວກີ່ບໍ່? ເຮີ້ຍ ເຮີ້ຍ ໜາວກີ່ບໍ່? ທຸກຄົນເອີຍ ບໍ່ສົນໃຈເລີຍພີ່ນ້ອງ. ໄປ ໄປຕິດຕາມນຳກັນເລີຍທຸກຄົນ. ໂອ້ ເປັນກ້ອນຫີນຫຼາຍ ເປັນຖ້ຳທຸກຄົນເອີຍ. ເອົາ ເອົາ ເຫັນບໍ່ທຸກຄົນ ເຫັນບໍ່? ໂອ້ ທຸກຄົນເອີຍ ໜ້າຈະແມ່ນເຮືອນນະທຸກຄົນ ໜ້າຈະແມ່ນເຮືອນຈຸດນີ້ລະພີ່ນ້ອງ. ດຽວມົນຕາກໍໄປນຳກັນທຸກຄົນ. ອັນນີ້ເປັນທາງ ເສັ້ນທາງເຂົ້າ. ເອົາ ທຸກຄົນ ເຫັນບໍ່ທຸກຄົນ ມັນກຳລັງຫາແນມອະໄລບາງຢ່າງທຸກຄົນເອີຍ. ເຫັນບໍ່? ມາແລ້ວ ມາແລ້ວ. ເອົາ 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 ປາ ທຸກຄົນ ເອົາ ພີ່ນ້ອງ. ເພິ່ນຫາກິນປີກ້ວຍປານນີ້ ຫິວເຂົ້າ.